ໜັກບໍ່ຜູ້ສາວ? ບໍ່ໜັກ. ບໍ່ໜັກ. ບໍ່ໜັກກໍເອົາຫຼາຍໆໂລດມື້ໜ້າເດີ. ປາ ສາວອາທິດໜັກຫຼາຍເດີທຸກຄົນເອີຍ ໜ້າຊິຫຼາຍກວ່າຕຸກຢູ່ ຫຼາຍເຕີບ ກໍປະມານ 12 ກິໂລທຸກຄົນເອີຍ ສອງຂາ. ເອົາ ສາວອາທິດ ມື້ນີ້ອ້າຍມາຢ້ຽມມາຢາມເຈົ້າ ບໍ່ມີຫຍັງຫຼາຍເດ້ນ້ອງເດີ ເພາະວ່າອ້າຍກະເຫັນສານບ້ານຊ່ອງນ້ອງກະບໍ່ມີ ແຕ່ອ້າຍຍອມຮັບວ່ານ້ອງໃຈດີຫຼາຍເດ້ ບໍ່ວ່າຊິເປັນອີ່ແມ່ ແລະກະນ້ອງໃຈດີຫຼາຍ ເພາະວ່ານ້ອງຂາດເກືອຂາດແປ້ງນົວເນາະ. ອັນນີ້ກໍຄືເງິນ ບ່າວຕາກະບໍ່ມີເງິນຄືກັນເດ້ນ້ອງເດີ ມາຊ່ອຍນ້ອງເດີ ຂໍໃຫ້ນ້ອງຊື້ເກືອແປ້ງນົວເດີ. ໂດຍ ພີ່ນ້ອງເຫັນແລ້ວກໍສົງສານນ້ອງເນາະ ສາວສຸກເນາະ. ແມ່ນ. ເຮົາກະນ້ຳຈິດນ້ຳໃຈກະ 10-20 ພັນນີ້ລະທຸກຄົນເອີຍ. ຖ້າຜູ້ໃດໃຈດີກະຢາກສະໜັບສະໜູນນ້ອງ ກະຊື້ໃຫ້ນ້ອງໄດ້. ນ້ອງຢາກໄດ້ເກືອແປ້ງນົວ ແລ້ວກະຖ້ວຍກັບຄຸ ຜ້າຫົ່ມນີ້ ໃກ້ຊິຮອດໜ້າໜາວເດີທຸກຄົນ. ຈັ່ງໃດບ່າວຕາກະເປັນພີ່ເປັນນ້ອງກັນໄດ້ເນາະ. ເອົາ ພີ່ນ້ອງເອີຍ ບ່າວຕາກະ ເອົາ ທຸກຄົນ ຕອນນີ້ສາວສຸກກະຊິໄປແອະຕັກນ້ຳເດີທຸກຄົນ ໄປນຳກັນເລີຍເດີ. ສະບາຍດີຜູ້ສາວ. ສະບາຍດີ. ຊິໄປໃສນໍ? ໄປຕັກນ້ຳ. ໄປຕັກນ້ຳ. ນ້ຳຫຍັງນ້ອງ? ນ້ຳສ້າງ. ນ້ຳສ້າງບໍ່? ໂດຍ. ອໍ ມື້ນີ້ອ້າຍຂໍໄປນຳໄດ້ບໍ່? ໄດ້. ໄດ້ເນາະ. ໃກ້ບໍ່? ໃກ້. ໃກ້ບໍ່ ເສົາອາທິດ? ໃກ້. ເສົາ ວັນທິດ ວັນສຸກເນາະ ໄປນຳກັນມື້ນີ້. ເອົາ ທຸກຄົນ ມື້ນີ້ກໍຊິພາທຸກຄົນໄປຕາມຕິດວິຖີຊີວິດຊາວລາວເຂດຊົນນະບົດ ໝູ່ບ້ານນີ້ທຸກຄົນເດ້. ໝູ່ບ້ານນອກທີ່ສຸດກັບຕົວເມືອງ ເຂົາເຈົ້າດຳລົງຊີວິດເອົານ້ຳກິນ. ນີ້ທຸກຄົນ ບັນຍາກາດໝູ່ບ້ານນີ້ສຸດຍອດຫຼາຍເດ້ ຍາມແລງໆນີ້ ກໍຄືສາວລາວກະຊິກຽມເອົານ້ຳກິນເດ້ທຸກຄົນ ເຫັນບໍ່? ເອົານ້ຳກິນ ຄັນບໍ່ໄດ້ຕັກນ້ຳກໍບໍ່ມີນ້ຳກິນເດ້ທຸກຄົນເດ້. ກໍເລີຍເຂົາເຈົ້າກະດຳລົງຊີວິດແບບນີ້ລະພີ່ນ້ອງ ເປັນໝູ່ບ້ານນອກທີ່ສຸດກັບຕົວເມືອງ. ໂອ້ ໝູ່ບ້ານນ້ອງນີ້ບໍ່ມີນ້ຳບາດານບໍ່? ບໍ່ມີ. ມີຢູ່ບໍ່? ມີ. ເປັນຫຍັງຄືບໍ່ຕັກນ້ຳບາດານມາກິນ? ກິນບໍ່ໄດ້. ອໍ ບໍ່ແຊບເນາະ ກໍເລີຍເຄີຍກິນນ້ຳສ້າງ ນ້ຳອອກຈາກທຳມະຊາດ ຈາກກ້ອນຫີນນະທຸກຄົນ. ດຽວວັນນີ້ກໍຊິພາທຸກຄົນໄດ້ຮັບຊົມນຳກັນເລີຍ. ສຸດທ້າຍໃຫ້ FC ໄດ້ຮັບຊົມ ນ້ອງໆໄປເອົານ້ຳຢູ່ໃສ. ຄລິບນີ້ກໍບໍ່ໄດ້ຕັດຕໍ່ເລີຍທຸກຄົນເດ້. ໂອ້ ບັນຍາກາດສຸດຍອດຫຼາຍເດີພີ່ນ້ອງ ໝູ່ບ້ານນີ້ເດ້ ອຸດົມສົມບູນຢູ່ພີ່ນ້ອງ ຢູ່ຕາມປ່າຕາມດົງ. ຍັງບໍ່ຮອດເທື່ອເນາະ ຍັງໄກຢູ່ເດ້ທຸກຄົນເອີຍ. ອັນນີ້ກໍຄືໝູ່ບ້ານເຂົາເຈົ້າກໍຕັ້ງຕິດກັບຕາມປ່າອັນນີ້ພີ່ນ້ອງ. ໝູ່ບ້ານນີ້ເດ້ ເປັນໝູ່ບ້ານກວ້າງທີ່ສຸດເລີຍ ເພາະວ່າເຂົາເຈົ້າຕັ້ງບ້ານກໍຄືຕາມແຄມເຊລະນອງ. ອັນນີ້ແມ່ນຂັ້ນຕອນເຂົາເຈົ້າກໍຊິເຮັດຮູບຕາມຮູບຕາມຊີນໃນເຂດຊົນນະບົດຊົນເຜົ່າບຣູບ້ານເຮົາເດ້ພີ່ນ້ອງເອີຍ ເຫັນບໍ່? ດຽວເຮົາກໍຊິພາທຸກຄົນໄປຮັບຊົມວິຖີຊີວິດຊາວລາວໄປຕັກນ້ຳພຸ້ນລະພີ່ນ້ອງ. ໂອ້ ເສັ້ນທາງໂຄດໄກເລີຍທຸກຄົນ. ປາ ໄກເຕີບເນາະ ໜ້າຈະປະມານ 500 ແມັດກັບ 600 ແມັດທຸກຄົນ. ແດດແຮງເລີຍມື້ນີ້ ສຸດຍອດ. ໂອ້ ໝູ່ບ້ານນີ້ກວ້າງທີ່ສຸດເລີຍພີ່ນ້ອງເອີຍ ເພາະວ່າບ່າວຕາກະເດີນທາງກະດົນໆເທື່ອໜຶ່ງ ເດີນທາງເສັ້ນທາງນີ້. ມື້ນີ້ກະໄດ້ຮັບຊົມວິຖີຊີວິດຊາວລາວໄປເອົານ້ຳຢູ່ໃສ ຕັກນ້ຳກິນໝູ່ບ້ານນີ້. ປົກກະຕິບ່າວຕາກະເຫັນເຮືອນເອື້ອຍເພິ່ນກໍຄືເອົານ້ຳເຊລະນອງມາກິນເດ້ ແຕ່ນ້ອງໆວ່າກິນບໍ່ໄດ້ ນ້ອງກໍເລີຍເອົານ້ຳສ້າງມາກິນ. ໄກເຕີບເນາະ. ເມື່ອຍບໍ່? ເມື່ອຍກໍອົດເອົາເດ້ ເຂົາວ່າຮັກກໍຢູ່ເຮືອນໃດ ເປັນສາວໂສດຕະຫຼອດຊີວິດ. ນີ້ລະພີ່ນ້ອງ ຕອນເປັນສາວໂສດດຳລົງຊີວິດ ຕັກນ້ຳກິນເດ້ ວິຖີຊີວິດຊາວລາວເຂດນີ້ ຂະຫຍັນຫຼາຍເລີຍ. ໂອ້ ບຳຕາໜ້າຊິໄປຫຼັງກ່ອນເດ້ພີ່ນ້ອງເອີຍ. ມື້ນີ້ກະອັບເດດໃຫ້ FC ໄດ້ຮັບຊົມພີ່ນ້ອງ ວິຖີຊີວິດຊາວລາວ ຕອນເປັນສາວໂສດຊົນນະບົດລາວເດ້. ກໍຄືແບບນີ້ລະທຸກຄົນເອີຍ ດຳລົງຊີວິດ ເຫັນບໍ່? ມັນກະຂະຫຍັນຫຼາຍເດ້ພີ່ນ້ອງ. ປ້າ ສາວທິດຫຼາຍແທ້ຕຸກເຈົ້າເນາະ ມີຕຸກຂາວຕຸກຂຽວ ສ່ວນສາວສຸກມີແຕ່ຕຸກຂາວ. ໂອ້ ບໍ່ແມ່ນງ່າຍພີ່ນ້ອງ ເພື່ອຊິໄດ້ນ້ຳກິນເດ້ ມັນໄກອີ່ຫຼີທຸກຄົນເອີຍ. ເພື່ອຊິຮອດໝູ່ບ້ານກໍຄືເຫື່ອແຕກເຫື່ອແຕນພີ່ນ້ອງ. ນ້ຳນີ້ບໍ່? ນ້ຳຫ້ວຍນ້ອຍໆນີ້ບໍ່? ນ້ຳທີ່ບ່ອນເຂົາເຈົ້າໄປເອົາກໍຄືນ້ຳຫ້ວຍໂຕນີ້ເດ້ທຸກຄົນ. ນີ້ ຫ້ວຍນີ້ລະທຸກຄົນເອີຍ ເຫັນບໍ່? ມັນກໍໄກເຕີບເດ້. ຍັງບໍ່ຮອດບໍ່? ໂອ້ ໄກເຕີບເດ້ພີ່ນ້ອງ. ໂອ້ ມັນແມ່ນເລື່ອງງ່າຍໆເລີຍທຸກຄົນເອີຍ. ຈຸດນີ້ກໍຄືເຂົາເຈົ້າກໍເຮັດປູກມັນສຳປະຫຼັງຫຼາຍເລີຍທຸກຄົນ ຈຸດນີ້ເດ້. ສຸດຍອດ ສຸດຍອດ ທຳມະຊາດເຂດນີ້ ສາມໝູ່ບ້ານເອົານ້ຳກິນຕາມປ່າຕາມດົງເລີຍ. ອັນນີ້ເຂົາເຈົ້າກະ ປົກກະຕິແຕ່ກີ້ເຂົາເຈົ້າກະເຮັດໄຮ່ປູກເຂົ້າ ຫຼັງຈາກນັ້ນກະມາປູກມັນສຳປະຫຼັງຕໍ່ ແລ້ວກະປູກສວນອ້ອຍໄປນຳທຸກຄົນ. ສວນອ້ອຍກະບໍ່ຫຼາຍລະພີ່ນ້ອງເອີຍ ພໍໄດ້ກິນ. ຫຍັງຈະມາປົມພຸງປົມພຸງນະ? ຮະ? ເວົ້າຫຍັງປົມພຸງ? ໄປປ່າບໍ່? ໂອ້ ສວນອ້ອຍນີ້ຫຼາຍເລີຍເນາະ. ໂອ້ ຮອດບ່ອນນ້ຳທີ່ເຂົາເຈົ້າໄປເອົາແລ້ວເດີພີ່ນ້ອງເອີຍ. ປ້າ ມັນກໍໄກເຕີບພີ່ນ້ອງ ເຮົາຍ່າງກໍປະມານ 20 ນາທີພີ່ນ້ອງເອີຍ ເພື່ອມາຮອດບ່ອນນ້ຳທີ່ເຂົາເຈົ້າໄປເອົາເດ້. ພໍດີເລີຍເນາະ ເຮົາມາ ເອື້ອຍເພິ່ນຕັກກໍສຳເລັດແລ້ວ. ເອົາ ໂອ້ ຕ້ອງເອົາດິນຊາຍບໍ່ ສາວອາທິດ? ເອົາດິນຊາຍມາຂັດເນາະ ມາລ້າງກະຕຸກພີ່ນ້ອງ ໃຫ້ສະອາດເດີທຸກຄົນ. ໂອ້ ໄກເຕີບ ໄກເຕີບ ໝູ່ບ້ານນີ້ ຕັກນ້ຳກິນມັນກໍຊິລຳບາກເດີພີ່ນ້ອງເອີຍ. ນ້ຳໃສເລີຍເນາະ ສາວອາທິດເນາະ ໃສເລີຍເນາະ ນ້ຳນີ້ເນາະ. ນ້ຳໃສ ນ້ອງບໍ່ຮູ້ທຸກຄົນ ນ້ຳໃສເດີ ລັງລຶ. ເອົາ ເພິ່ນຕັກສຳເລັດແລ້ວ ບັດນີ້ຄິວສາວອາທິດ ສ່ວນສາວສຸກເຂົ້າປ່າແລ້ວທຸກຄົນເອີຍ. ບໍ່ມີຫ້ອງນ້ຳມື້ວານນີ້ເດ້. ຄັນເວລາຢາກເຂົ້າປ່າກໍຄືຕ້ອງໄປນຳໂລດພີ່ນ້ອງ ຢາກເຫັນຫ້ອງນ້ຳຢູ່ປ່າ. ເມື່ອຍເນາະ ບ້ານເຮົາເນາະ ບໍ່ມີນ້ຳກິນເນາະ. ຍາມເດືອນ 4 ເດືອນ 5 ເດ້ ນ້ຳອັນນີ້ຂາດບໍ່? ມັນແຫ້ງບໍ່ນ້ອງ? ໂອ້ ບໍ່ໄດ້ແຫ້ງເນາະ ຕັກຄືເກົ່າ ໃຊ້ໄດ້ຄືເກົ່າເດີທຸກຄົນ. ສະແດງວ່າໄຂ່ນ້ຳຈຸດນີ້ອອກຈາກພຸ້ນລະພີ່ນ້ອງ ແຕ່ພູທີ່ຜາປ່າດົງເດ້ ເຫັນບໍ່? ອອກຈາກສະຫຼັບຫີນ. ມາ ສຸດໃສເລີຍນ້ຳທຸກຄົນ. ໄດ້ ສາວສຸກ ຖ່າຍຈັກໂປ້? ສາມໂປ້. ເພື່ອຊິໄດ້ນ້ຳກິນກໍບໍ່ແມ່ນເລື່ອງງ່າຍໆເດີທຸກຄົນ ຊາວລາວເຂດນີ້ໄດ໋ ເຫັນບໍ່? ໄຄແຕ່ເຮົາມາບັນຍາກາດຍາມແລງ ຊາວບ້ານບໍ່ຫຼາຍ. ຄັນມາຕອນເຊົ້າໆນີ້ ໂອ້ຍ ຍາດກັນເດ້ພີ່ນ້ອງເອີຍ ຍາດກັນຕັກເດ້. ບາງຄົນກໍໃສ່ໄມ້ຂ່າ ບາງຄົນກໍໃສ່ກະສອບ ບາງຄົນກໍໃສ່ກະເປົາມາອ່ອງນ້ຳ. ສ່ວນເອື້ອຍເພິ່ນບໍ່ມີໄມ້ຂ່າ ເພິ່ນກໍໃສ່ຖົງເລີຍທຸກຄົນ. ສ່ວນຫຼາຍນີ້ຜົວນີ້ມີແຕ່ຫຼິ້ນຜູ້ສາວເນາະ ເມຍມີແຕ່ເຮັດວຽກໜັກ ໜຶ້ງເຂົ້າ ເປົ່າໄຟ ຕັກນ້ຳ ຕຳເຂົ້າ. ອ້ ເຕັມກະສອບກໍຍັງຈັບອີກເນາະ. ໂອ້ ເພື່ອໄດ້ຮອດບ້ານບໍ່ແມ່ນງ່າຍເດີທຸກຄົນ ເບິ່ງນະ ເອື້ອຍເພິ່ນຈັບສອງເບື້ອງເລີຍ ສຸດຍອດ. ສາວສຸກນີ້ມັກເຂຍ່ານະ ສາວສຸກເນາະ ເຈົ້າເນາະ ວ່າຈະເຂຍ່າເກັ່ງເລີຍເນາະ. ເຈົ້າຄືບໍ່ເອົາສະໄລມາລ້າງ? ຄັນເຈົ້າຢາກລ້າງທາງໃນ ເຈົ້າເອົາມີດມາປາດ ຕັດໂລດກະຕຸກນີ້ສະອາດ. ຫຼັງຈາກນັ້ນໃສ່ນ້ຳ ເຈົ້າກໍຫຍິບຕໍ່ບັດນີ້ ເອົາເຫຼັກລວດມາຫຍິບ. ບ່າວຕາມາເດີນທາງໝູ່ບ້ານນີ້ກະຄັ້ງແລກເລີຍ ໄດ້ຖ່າຍວິຖີຊີວິດຊາວລາວໄປເອົານ້ຳກິນເດີທຸກຄົນ. ມີທີ່ຈຸດດຽວທັງສາມໝູ່ບ້ານເດ້. ວ່າສາວສຸກ ໝູ່ບ້ານຂອງນ້ອງນີ້ ເຂົາເຈົ້າບໍ່ໄດ້ໄປຂາຍນ້ຳບໍ່? ບໍ່. ອໍ ຄັນນ້ຳອັນນີ້ຂາດເດ້ ຕ້ອງເອົານ້ຳເຊນອງມາກິນບໍ່? ຮະ? ຍັງຢູ່ໃສອີກ? ມັນມີສອງບໍ່ບໍ່? ແມ່ນ. ໂອ້ ຍັງສອງບໍ່ທຸກຄົນ ຍັງບໍ່ໜຶ່ງ ເພາະວ່າໝູ່ບ້ານນີ້ກໍມີສອງບໍ່ ນ້ອງກໍເລີຍບອກວ່າຍັງຈຸດດຽວ. ຂ້ອຍຕົກໃຈ ຄິດວ່າຈຸດນີ້ລະພີ່ນ້ອງ ຈຸດດຽວ. ອໍ ເວລາລ້າງກະຕຸກກໍເອົາດິນຊາຍເນາະມາຂັດເນາະ. ຄັກ ສະໄລສາວສຸກ ເອົາດິນຊາຍເລີຍ. ຫຼັງຈາກນັ້ນນ້ອງກໍຂະເຍົາ ຂະເຍົາ ຂະເຍົາເລີຍທຸກຄົນ ສຸດຍອດ. ຖ້າຜູ້ໃດຢາກເມຍສາວລາວເຂດນີ້ ບອກເລີຍພີ່ນ້ອງ ບໍ່ຜິດຫວັງແນ່ນອນ. ຂະຫຍັນເດີທຸກຄົນ ຂະຫຍັນຫຼາຍເດີທຸກຄົນ. ເຂົາເຈົ້າມາເອົານ້ຳກິນ ແລ້ວກະເອົານ້ຳມາຕັກເມືອເຮືອນເມືອຊານ. ນ້ຳຈຸດນີ້ກໍຄືຊາວໝູ່ບ້ານກໍອາບບໍ່ໄດ້ເດ້ ເຂົາເຈົ້າບໍ່ໃຫ້ອາບທຸກຄົນ ມີແຕ່ໄປເອົານ້ຳກິນ. ຖ້າອາບກໍຄືອາບນ້ຳຫ້ວຍນ້ອຍໆນີ້ລະພີ່ນ້ອງ ຄັນມາເຂດນີ້. ຫຼັງຈາກນັ້ນກໍຄືອາບນ້ຳເຊລະນອງເລີຍ. ໝູ່ບ້ານນີ້ມັນມີນ້ຳເຊລະນອງໃຫຍ່ກວ້າງ ສຸດຍອດທຳມະຊາດ. ແຕ່ນ້ຳສ້າງນ້ຳກິນນີ້ໜ້າຊິຍາກທຸກຄົນເອີຍ ໜ້າຊິບໍ່ມີພີ່ນ້ອງ ມັນຍາກ. ເອົາ ທຸກຄົນ ຕອນນີ້ນ້ອງໆກະຊິຕັກສຳເລັດແລ້ວ ເຂົາເຈົ້າກະຊິກັບບ້ານແລ້ວເດີທຸກຄົນເດີ. ຢູ່ນີ້ແຫຼະພີ່ນ້ອງ ວິຖີຊີວິດຊາວລາວ ເຫັນບໍ່? ນ້ຳກິນກະລຳບາກເລີຍພີ່ນ້ອງ. ໜັກບໍ່ຜູ້ສາວ? ບໍ່ໜັກ. ບໍ່ໜັກ ບໍ່ໜັກກໍເອົາຫຼາຍໆໂລດມື້ໜ້າເດີ. ປາ ສາວອາທິດ ໜັກຫຼາຍເດີທຸກຄົນນີ້ ໜ້າຊິຫຼາຍກວ່າຕຸກຢູ່ ເບື້ອງໜຶ່ງຫົກຕຸກເນາະ ສາວອາທິດເນາະ ເຈົ້າເນາະ. ຫຼາຍເຕີບ ກໍປະມານ 12 ກິໂລທຸກຄົນເອີຍ ສອງຂ້າງພີ່ນ້ອງ. ໂອ້ຍ ຂະຫຍັນຫຼາຍເດີທຸກຄົນ ນ້ອງໆສອງຄົນນີ້ເອົານ້ຳກິນໄປ ເຫັນບໍ່? ໄປກັບກໍຕົກປະມານຫຼັກປາຍທຸກຄົນ ຊິຮອດໝູ່ບ້ານ. ເອົາທຸກຄົນ ຫຼັງຈາກສາວສຸກໄປຕັກນ້ຳແລ້ວ ຕອນນີ້ສາວສຸກກໍຊິປິດຄລິບກ່ອນເດີ. ຄລິບໜ້າພໍ້ກັນໃໝ່. ໃຜຮັບຊົມຄລິບນີ້ແລ້ວກໍຝາກກົດໄລກົດແຊ ຝາກຕິດຕາມສຸກເດີ. ບາຍບາຍ.